ກິກໆ ບາດນີ້. ປາໂທ້ ບໍ່ເຈັບກໍຜ້າອັດປອກອັດປາກເນາະ. ໂຕນີ້ຖືວ່າສົ່ງໃໝ່ເນາະ ແຊັກໃໝ່ມື້ນີ້ ເພາະວ່າບ່າວຝົນມາວານນີ້ກໍບໍ່ເຫັນ ເສົາອັນນີ້ກໍວານນີ້ເນາະ ທາງບ່າວເຈັບ ແລ້ວກໍນ້ອງບ່າວຝົນໄດ້ໄປຊື້ ແຕ່ວ່າບ່າວຝົນກໍບໍ່ໄດ້ໄປນຳ. ຖືວ່າແຊັກຫ້ອງນອນບໍ່ ຫຼືວ່ານອກຊານນີ້ ປະມານນີ້ເນາະພີ່ນ້ອງ. ຍາວກໍປະມານຢູ່ 8 ແມັດ 20 ເພິ່ນວ່າ ແລ້ວກໍກວ້າງ 5 ແມັດ 5 ແມັດປາຍ ປະມານນັ້ນແຫຼະ. ໂອເຄເນາະ ພໍ່ພີ່ນ້ອງ ມື້ນີ້ບ່າວຝົນ ແລ້ວກໍບ່າວເຈັບກໍໄດ້ມາຫາ ມາບ້ານໜອງຫານເນາະ ມາອັບເດດ ເພາະວ່າມື້ນີ້ທາງຊ່າງເພິ່ນກໍໄດ້ດຳເນີນພາລະກິດເຮັດເຮືອນເນາະ ເພາະວ່າມື້ນີ້ທາງຊ່າງເພິ່ນກໍໄດ້ພັກ ເພາະວ່າວານນີ້ທາງຊ່າງ ແລ້ວກໍທາງເຮືອນໜອງຫານກໍບໍ່ມີໄຟຟ້າ ເພາະວ່າທາງເຈົ້າຂອງເພິ່ນກໍບໍ່ໄດ້ຢູ່ເຮືອນ ທາງທີມງານເຮົາ ແລ້ວກໍຄອບຄົວໜອງຫານກໍເລີຍບໍ່ກ້າຊິໄປຕໍ່ເອົາໄຟເນາະພີ່ນ້ອງ. ແລ້ວກໍມື້ຄືນນີ້ທາງບ່າວຝົນ ແລ້ວກໍບ່າວເຈັບກໍໄດ້ໄປຫາເຮືອນຫຼັງໃໝ່ ໄປເອົາໄຟນຳພີ່ນ້ອງຂອງໜອງຫານ ກໍຄືພີ່ນ້ອງເຫັນຫັ້ນນະ ຄລິບທີ່ວ່າບ່າວເຈັບໄດ້ລົງ ແລ້ວກໍບ່າວຝົນກໍໄດ້ລົງມື້ຄືນນີ້. ເອົ້າ ກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວຝົນແຕ່ຕົ້ນຈົນຈົບ. ທາງຫຼັງນີ້ກໍຈະເປັນເຮືອນຂອງໜອງຫານ ເປັນບ້ານຂອງໜອງຫານທີ່ວ່າກຳລັງເລີ່ມເຮັດເນາະ. ດຽວເປັນຈັ່ງໃດ ບ່າວຝົນກໍຊິຖ່າຍ ຊິອັບເດດໃຫ້ເບິ່ງໃຫ້ຊົມນຳກັນເດີພີ່ນ້ອງ. ໄປເບິ່ງໄປຊົມນຳກັນວ່າເປັນຈັ່ງໃດ. ເປັນຮູບຮ່າງແລ້ວພີ່ນ້ອງ. ພຸ້ນ ບ່າວເຈັບຢູ່ເທິງ. ສະບາຍດີບ່າວເຈັບ. ໂອ້ ສະບາຍດີ ຢູ່ສູງແທ້. ມື້ນີ້ແຫຼະບ່າວເຈັບຢູ່ສູງກວ່າໝູ່ນີ້ ຢູ່ເທິງພຸ້ນ. ປາໂທ້ ຢ່າຕັດສິນຄົນ. ມື້ນັ້ນເຈົ້າຢູ່ສູງ ມື້ນີ້ຂ້ອຍຊິຢູ່ສູງກວ່ານີ້. ແມ່ນ ມີຂຶ້ນມີລົງເນາະ ມີຕ່ຳມີສູງຄົນເຮົາ. ໂອ້ ຕົວນີ້ກໍຕໍ່ໃໝ່. ປາໂທ້ ນ້ອງສາລີກັບນ້ອງ ສະບາຍດີນ້ອງຫານ. ໂດຍ ສະບາຍດີບ່າວຝົນ ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຄົນສູ່ຄົນ. ໂດຍ ສະບາຍດີນ້ອງສາລີ. ໂດຍ ສະບາຍດີບ່າວຝົນ ໂດຍ ສະບາຍດີພໍ່ແມ່ພີ່ນ້ອງ ແລະ ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກຄົນ ຫຼືວ່າຢູ່ໃນລາວ ຝັ່ງໄທ ແລະ ຕ່າງປະເທດ ແລະ ຄົນຢູ່ໃນບ້ານ ຂໍສະຫວັດດີສະບາຍດີເດີ ເບິດສູ່ຄົນສູ່ຄົນ. ປາໂທ້ ມາຊ່ອຍແຕ່ເຊົ້າບໍ່? ມາຊ່ອຍເບິ່ງ ມາຊ່ອຍເບິ່ງ. ໂດຍ ອ້າວ ຄິດວ່າມາຂຸດອັນນີ້. ຂຶ້ນໃສ. ກິນເຂົ້າກິນນ້ຳແລ້ວບໍ່ຈ໊ະ? ກິນ. ໄດ້ຫຍັງກິນເຊົ້ານີ້? ອັນໝາກຖົ່ວນີ້ ຕຳໝາກຖົ່ວ. ໂດຍ ແກະ ບໍ່ມີຫຍັງຊິກິນ. ນ້ອງສາລີໄດ້ຫຍັງກິນເຊົ້າ? ໄຂ່. ປາໂທ້ ອາຫານດີ. ໄຂ່ ທອດໄຂ່ບໍ່ ຫຼືຕົ້ມ? ທອດ. ທອດໄຂ່ທາງນ້ອງ ສະເພາະວ່າອ້ວນແດ່ ຢາກຕຸ້ຍແດ່ດຽວນີ້ ຕຸ້ຍແດ່ ໃຫຍ່ແດ່ດຽວນີ້ ນ້ອງສາລີເພິ່ນ. ອ້າຍ ເອື້ອຍນ້ອງຈະໄປໃສນ້ອງຫານ? ໄປຮັບຈ້າງ. ຮັບຈ້າງ ຮັບຈ້າງເບິດທຸກຄົນ? ໂດຍ. ໄປຮັບຈ້າງຢູ່ໃສ? ພວກວອລ ວອລ. ອໍ ໄປເສຍຫຍ້າ ເກັບກາເຟ ເກັບກາເຟ. ອໍ ດີ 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 ໄປຫາເງິນເນາະພີ່ນ້ອງ ໄປຫາຮັບຈ້າງເກັບກາເຟ ພໍໄດ້ຈຸນເຈືອໃນຄອບຄົວນີ້ ຊື້ເກືອແປ້ງນົວ. ນ້ອງສາລີບໍ່ໄປບໍ່ ເກັບກາເຟມື້ອື່ນ? ບໍ່ຮູ້ ເພາະວ່າຊິໄປກັບພວກວອລ ບໍ່ໄດ້ເງິນ. ໂລເທົ່າໃດເພິ່ນໃຫ້? 2500 ບໍ່? ບໍ່ຮູ້ ແມ່ຮູ້ ແຕ່ວ່າຂ້ອຍບໍ່ຮູ້. ແມ່ໄປໃສມື້ນີ້? ເກັບກາເຟ. ໄປເກັບກາເຟກັບຜົວເພິ່ນບໍ່? ໂດຍ. ກາເຟໂວລບໍ່? ວອລ ວອລ ວອລ. ອໍ ຄິດວ່າໂວລ ໂວລ ຢູ່ສະຕູບນີ້ບໍ່? ໂດຍ. ເອົາ ຂອບໃຈ ຂອບໃຈ. ໂດຍ. ຂຸດຖ້ານີ້ກໍໄດ້. ຜູ້ນີ້ກໍຊ່າງກົບໄມ້. ສະບາຍດີພໍ່ເຖົ້າ. ໂດຍ ສະບາຍດີ. ກິນເຂົ້າກິນນ້ຳແລ້ວບໍ່ຕອນເຊົ້າ? ກິນແລ້ວ. ກິນແຈ່ວໝາກອຶ ໃນໝາກອຶ. ແຈ່ວໃນໝາກອຶ. ໂດຍ. ແຊບບໍ່ແຈ່ວໃນໝາກອຶ? ບໍ່ແຊບ ບໍ່ມີແນວກິນ. ກິນພໍໄດ້ບໍ່ຫິວແດ່. ກິນເພື່ອຢູ່ເນາະ. ແຈ່ວໃນໝາກອຶຫັ້ນແຫຼະ ຂ້ອຍກິນນຳເຂົາ. ບໍ່? ຮຽບຮ້ອຍແລ້ວພໍ່ເຖົ້າກົບໄມ້ ຍັງແຕ່ໄມ້ແປ້ນພຸ້ນ. ໂດຍ ຍັງແຕ່ໄມ້ແປ້ນ ບໍ່ມີໄຟ ກົບຍັງບໍ່ທັນໄດ້ ແລ້ວເອົາມຸງຕິດກົບແລ້ວ. ຫຼັງນີ້ຈະເປັນເຮືອນຂອງພໍ່ເຖົ້າເພິ່ນ ຫຼາຍໆຄົນກໍຄືຊິເຫັນນີ້ ຄລິບບ່າວເຈັບ ຄລິບບ່າວຝົນ ໄດ້ຖ່າຍເນາະພີ່ນ້ອງ. ຂອບໃຈ ຂອບໃຈພໍ່ເຖົ້າ. ສະບາຍດີເດີ. ຖ້າລຸ້ນເນາະ ເຮືອນວ່າຊິອອກຊົງໃດ. ໂດຍ. ທາງພໍ່ແມ່ນ້ອງຮານກໍເຊຍຢູ່ ເບິ່ງນຳກັນ ລຸ້ນໄປນຳກັນ ວ່າເຮືອນເພິ່ນຊິເປັນແນວໃດເນາະ. ກໍດີອົກດີໃຈນຳເພິ່ນ. ຂອບໃຈ ຂອບໃຈ. ໂທ້ ຢູ່ເທິງກໍກຳລັງດຳເນີນເນາະພີ່ນ້ອງ. ດຽວບ່າວຝົນຊິຂຶ້ນໃຫ້ເບິ່ງ. ເຮືອນນີ້ກໍຖືວ່າໃຫຍ່ເຕີບແລ້ວພີ່ນ້ອງ ຕາມບ່າວຝົນເບິ່ງໄດ໋. ບໍ່ຮູ້ໃນໂທລະສັບຊິເປັນແນວໃດ ແຕ່ວ່າບ່າວຝົນເບິ່ງນີ້ຄືວ່າໃຫຍ່ລະ ສ່ຳນີ້ກວ້າງ. ຊິວ່າກວ້າງອີ່ຫຼີລໍກໍບໍ່ ຫາກກວ້າງໃນລະດັບໜຶ່ງຊະ. ບ່າວເຈັບຊິມາຢູ່ສູງແທ້ມື້ນີ້. ບໍ່ຮ້ອນບໍ່? ສູງເທົ່າໃດແຮ່ງໜາວ. ຍາວຫັ້ນ ແຮ່ງຮ້ອນ ບໍ່ໄດ້ຊົງມັນ 5 ແມັດ 6 ແມັດ ແຕ່ວ່າກວ້າງ 5 ແມັດ. ກໍຮູ້ ເຂົາກໍຮູ້. ເຮືອນນີ້ເອົາລົງກວ້າງລົງຍາວເທົ່າໃດ? ກວ້າງ 5 ແມັດ ຍາວ 6. ຍາວ 6. ທັງຊົງນີ້ພໍດີ ຊົງໜຶ່ງນີ້ 8 ແມັດ. 8 ແມັດ. 8 ແມັດ 20 ຊົງນັ້ນເດ້. ທາງໃດນີ້ ລອກສາມນີ້ 2 ແມັດປາຍ. ຊິສົ່ງນອກຊານແຖບບ່ອນໃດ? ຢູ່ນີ້ບໍ່? ນີ້ບໍ່? ອັນນີ້ 2 ແມັດ 20 ສົ່ງນອກຊານ. ພໍດີ 8 ແມັດ 20 ເນາະ. ພໍດີ 8 ແມັດ 20. 8 ແມັດ 20 ແລ້ວກໍ 5 ແມັດເນາະພີ່ນ້ອງ. ຖືວ່າໄວເຕີບແລ້ວ. ວານນີ້ເພິ່ນກໍບໍ່ໄດ້ລົງມື ບໍ່ໄດ້ເຮັດເນາະ ຄືເຫັນໃນຄລິບຫັ້ນແຫຼະ ໄຟຟ້າບໍ່ໄດ້ວານນີ້ ກໍເລີຍໄດ້ຍຸຕິ. ປາໂທ້ ມື້ອື່ນຄືຊິເຫັນໂຄງຮ່າງແລ້ວ. ເອົານ້ອງຮານໄປໃຫ້ຊ່າງເນາະ ພໍໄດ້ແກ້ເມື່ອຍແດ່. ພໍ່ເຖົ້າ ສະບາຍດີເດີພໍ່ເຖົ້າ. ສະບາຍດີ. ພໍ່ ໃຫ້ພໍ່. ລະວັງໜີບມືເດ້. ກໍເບິ່ງເສົານີ້ມັນເຂົ້າໃນຕີນ ຕີນເຂົ້າໃນຈະເລັກນະ. ເອົາ ເຈົ້າອີກ ພໍ່ເຖົ້າ ແຮງໆ ເອົາ ກິກໆ ບາດນີ້. ປາໂທ້ ບໍ່ເຈັບກໍ ຜ້າອັດປອກອັດປາກເນາະ. ໂຕນີ້ຖືວ່າຊົງໃໝ່ເນາະ ແຊັກໃໝ່ມື້ນີ້ ເພາະວ່າບ່າວຝົນມາວານນີ້ກໍບໍ່ເຫັນເສົາ ອັນນີ້ກໍວານນີ້ເນາະ ທາງບ່າວເຈັບ ແລ້ວກໍນ້ອງບ່າວຝົນໄດ້ໄປຊື້ ແຕ່ວ່າບ່າວຝົນກໍບໍ່ໄດ້ໄປນຳ. ຖືວ່າແຊັກຫ້ອງນອນບໍ່ ຫຼືວ່ານອກຊານນີ້ ປະມານນີ້ເນາະພີ່ນ້ອງ. ຍາວກໍປະມານຢູ່ 8 ແມັດ 20 ເພິ່ນວ່າ ແລ້ວກໍກວ້າງ 5 ແມັດ 5 ແມັດປາຍ ປະມານນັ້ນແຫຼະ. ໂທ້ ບໍ່ຮູ້ວ່າມັນຊິອອກແນວໃດເນາະພີ່ນ້ອງ ຮູບຊົງມັນ ມີແຕ່ວ່າມື້ແລງເພິ່ນຈະຕັດຫຼັງຄາ ແລ້ວກະເຮົາຊິເຫັນວ່າຮູບຊົງມັນເປັນຈັ່ງໃດ ແລ້ວກະທ າງຊ່າງເພິ່ນກະຊິໄລ່ສັງກະສີເນາະ ວ່າມັນຖືກຈັກແຜ່ນ ຖືກຈັກແມັດ. ທາງທີມງານເຮົາ ບ່າວເຈັບກະໄດ້ຊິໄປຊື້ເນາະ ໃຫ້ໄປຊື້ບາດດຽວເລີຍ ເພາະວ່າຕອນນີ້ກະບໍ່ທັນໄດ້ຕັດຫຼັງຄາ ບໍ່ທັນແລ້ວ ວ່າຊັ້ນຊະ. ທາງຊ່າງເພິ່ນກະໄລ່ບໍ່ທັນໄດ້ເນາະ ຄັນວ່າຕັດຫຼັງຄາແລ້ວເພິ່ນກະຈະໄລ່ໃຫ້ ແລ້ວກະທາງເຮົາກະໄດ້ໄປຊື້. ບໍ່ຮູ້ວ່າຊິເປັນຈັ່ງໃດເນາະພີ່ນ້ອງ ມີແຕ່ວ່າຖ້າລຸ້ນໄປພ້ອມກັນ. ບ່າວຝົນກໍລຸ້ນ ພໍ່ແມ່ນ້ອງຮານກໍລຸ້ນ ນ້ອງຮານກໍລຸ້ນວ່າມັນຊິອອກໃນຮູບລັກສະນະແບບໃດ. ມຸມນີ້ງາມເນາະພີ່ນ້ອງ ຖ້າວ່າ ຖ້າເຮືອນອັນນີ້ບໍ່ບັງອີກ ໜ້າຈະງາມກວ່າອີກ. ເຮືອນພໍ່ເຖົ້າເນາະ ຕິດກັນ ດິນຄັບແຄບເນາະພີ່ນ້ອງ. ທາງເນາະ ພວກຄອບຄົວນ້ອງຮານກໍອາໄສຢູ່ດິນເຂົາ ດິນພີ່ນ້ອງ ທາງນີ້ກໍອາໄສຢູ່ດິນພີ່ນ້ອງເນາະ. ສະບາຍດີ ສະບາຍດີເວີຍ. ປາໂທ້ ເວົ້າເບິ່ງ ສະບາຍດີ. ແມ່ໄປໃສ? ບໍ່ ແມ່ໄປໃສ? ເຕັ້ນໃຫ້ເບິ່ງໄວ້ ຟ້ອນໄວ້ ນ້ອຍ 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 ນ້ອຍ. ປາໂທ້ ພີ່ນ້ອງ ເຕັມຊຸດເນາະມື້ນີ້. ເສື້ອຊິມາລາຍຊ້ອນລາຍສັ້ນແທ້ ໜຶ່ງ ສອງ ສົ່ງ ໜຶ່ງ ສອງ ປາໂທ້ ລໍ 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 ລໍ. ມານີ້ ມານີ້ ເຈົ້າໄປ ມານີ້ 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 ໄປ ມາຢູ່ນີ້ໄປ ໄປ ໄປຫາອ້າຍ. ຂຶ້ນ ຢູ່ນີ້ແຫຼະ ຢູ່ນີ້ ບໍ່ ຢູ່ນີ້ ຢູ່ນີ້ ມານີ້ກ່ອນ ມານີ້ ເອີ ນີ້ ເອີ ສະບາຍດີເດີ. ສະບາຍດີ ເຈົ້າຊື່ຫຍັງ? ມາໂນໃໝ່ ຊື່ຫຍັງ? ເຈມບໍ່? ເຈ ເຈ ຜູ້ນີ້ເຈບໍ່? ຜູ້ນີ້ເດ? ນີ້ ນີ້ເຈ ນີ້ເຈນ ເຈກັບເຈນ. ເອີ ປາໂທ້ ເສື້ອຈັກຊັ້ນ ເຈົ້າສົ່ງເສື້ອ? ປາ ໜຶ່ງ ສອງ ເສື້ອເດ້ ໜຶ່ງ ສອງ ສາມຊັ້ນພຸ້ນ. ປາໂທ້ ບ່າວຝົນເຫັນໃນຄລິບເນາະ ໃນຄອມເມັນ ຜູ້ໃດ ຜູ້ນີ້ບໍ່? ໃສ່ເບິ່ງ ຄືນ້ອງອີ່ຫຍັງນີ້ແຫຼະ ນ້ອງຄົນດັງໃນເຟສນີ້ແຫຼະ ນ້ອງອີ່ຫຍັງລະ ບໍ່ຈື່ປານໃດ. ຂອບໃຈ ຂອບໃຈ ບາຍບາຍໄປ ບາຍບາຍ ບາຍບາຍກ້ອງໄປ ບາຍບາຍ ບາຍບາຍ ບາຍບາຍ. ເອີ ບາຍບາຍຈ້ະ. ເອີ ບາຍບາຍ ມື້ໜ້າຊື້ຂະໜົມມາໃຫ້ເດີ. ເອີ. ສູງບໍ່? ບໍ່ເຈັບ? ໂທ້ ຖືວ່າຄືບໜ້າໄດ້ຫຼາຍເຕີບແລ້ວເນາະພີ່ນ້ອງ. ຊິຖ່າຍໃຫ້ເບິດທຸກມຸມພີ່ນ້ອງ. ກໍຢາກສູງແດ່ ໃຕ້ທຸນ ຫຼືວ່າກໍລ່າງເຮືອນເນາະພີ່ນ້ອງ ແມັດ 50 ປາຍ ປະມານນີ້ແຫຼະ. ຖືວ່າຢືນໄດ້ຢູ່ ຄົນສູງກໍຄືຊິບໍ່ໄດ້. ໂອ້ ໄດ້ຈັກໂຕແລ້ວ? ສາມ ສີ່ ສາມ ສີ່ ຫ້າ ຫົກໂຕ. ຮ້ອນບໍ່? ເອົາຫົກໂຕຄົບ. ເຮົາກໍບໍ່ຢາກລົບກວນຊ່າງປານໃດເນາະ ເພາະເພິ່ນກຳລັງເຮັດຢູ່ ບໍ່ຢາກຕາມລາຍລະອຽດ ຢ້ານມັນຍາກແລ້ວ. ສະບາຍດີຊ່າງ. ສະບາຍດີ. ຕອນແລງແລ້ວບໍ່ຂຶ້ນໂຄງ? ເອີ ແລ້ວ ແລ້ວບໍ່? ເອີ ຖືວ່າມື້ອື່ນຄິດໄລ່ ແລ້ວກໍຊື້ສັງກະສີເນາະ. ຜູ້ໜຶ່ງໄປໃສລະຊ່າງຜູ້ໜຶ່ງ? ແມ່ນ. ໂອ້. າງພໍ່ນ້ອງຮານກໍມາຍັກແຕ່ນີ້ເນາະພີ່ນ້ອງ ບໍ່ໄດ້ຢູ່ຊື່ໆ ຊ່ອຍວຽກຊ່າງເພິ່ນ ເພາະວ່າເພິ່ນກໍບໍ່ສະບາຍ ເພິ່ນກໍຍັງມາຊ່ອຍ. ໂດຍ ໂດຍ ໄຄແນ່ແລ້ວບໍ່ ບໍ່ສະບາຍມື້ນະ? ແບບຍັງບໍ່ສະບາຍປານໃດ ແບບ ເຈັບຫຼັງບໍ່? ຍັງປວດຍັງເຈັບຢູ່. ບໍ່ໄດ້ໄປຫາໝໍບໍ່? ບໍ່. ລະວັງເດີ້ ຢຽບອັນນີ້ ໂດຍ ແປ້ນຫັກ. ຫຼາຍໆຄົນກໍຄືຊິເຫັນລະຄລິບຂອງບ່າວເຈັບ ແລ້ວກໍບ່າວຝົນມື້ນັ້ນ ຖືວ່າພໍ່ນ້ອງຮານບໍ່ສະບາຍກະທັນຫັນເນາະພີ່ນ້ອງ ເປັນໂລກສ່ວນຕົວຂອງລາວເອງ. ນີ້ບັນຍາກາດເນາະພີ່ນ້ອງ ບັນຍາກາດອ້ອມຂ້າງເຮືອນນ້ອງຮານ ຈະມີຄົນມາເບິ່ງ ມາຮຸມມາເບິ່ງນີ້ແຫຼະ ມາເບິ່ງຄວາມສຳເລັດເທື່ອລະເລັກເທື່ອລະນ້ອຍ ຄວາມສຳເລັດຂອງແມ່ໆໃຈບຸນທາງຝັ່ງໄທ ແລ້ວກໍຄວາມສຳເລັດຂອງບ່າວເຈັບ ບ່າວຝົນ ແລ້ວກໍຄວາມສຳເລັດຂອງຊ່າງຄອບຄົວຂອງນ້ອງຮານເນາະພີ່ນ້ອງ. ຖືວ່າບາດກ້າວສຳຄັນ ແຕ່ລະບາດກ້າວມີຄວາມສຳຄັນ. ທາງບ່າວເຈັບກໍຖ້າລຸ້ນຢູ່ວ່າມັນຊິອອກຊົງໃດເນາະ ເພິ່ນວ່າ. ມື້ນີ້ກໍມາສອງຄົນອີກຕາມເຄີຍເນາະພີ່ນ້ອງ ເພາະວ່າທາງທີມງານສາຍບຸນລາວໃຕ້ເພິ່ນກໍ ທາງບ່າວຕຽງທອງ ແລ້ວກໍທີມງານສາຍບຸນກໍໄດ້ໄປຖ່າຍທາງອື່ນເນາະ ຄືວ່າຕອນແລງເພິ່ນກໍບາງເທື່ອກໍຊິມານີ້ຄືກັນ. ວ້າໂທ້ ເສື້ອບ່າວເຈັບຈະມັນງາມແທ້ ເສື້ອເກົ່າ ບໍ່ໄດ້ປ່ຽນ ບໍ່ໄດ້ເກົ່ານະ ໃໝ່ຢູ່ ໃໝ່ແຕ່ວ່າບໍ່ໄດ້ປ່ຽນ. ຈະໄດ້ເບິ່ງອັນນີ້ ຮູ້ສຶກແນວໃດ? ທີ່ວ່າເຫັນຄວາມ ຊິວ່າກັບຄວາມພະຍາຍາມຂອງເຮົາຄືກັນຫັ້ນນະ ມັນຊິອອກແບບໃດ? ຄືກັນເບິດ ຄວາມພະຍາຍາມເບິດ ເພາະວ່າທີມງານເຮົາ ຫຼືວ່າກັບຜູ້ໃຫຍ່ໃຈບຸນນັ້ນແຫຼະ ລໍລຸ້ນໄປນຳກັນ. ຄວາມພະຍາຍາມເບິດ ເພາະວ່າທາງອ້າຍຊ່າງ ເພາະວ່າທາງເດ້ ພໍ່ນ້ອງຮານສູ້ຕະຫຼອດເດ້ ເຮັດທຸກຢ່າງເລີຍ. ເພິ່ນບໍ່ສະບາຍຢູ່ ແຕ່ວ່າກໍຍັງເຮັດເນາະ ມັນຢາກໄດ້ເດ້ ເຮັດໄດ້ ພໍໄດ້ຫຼົບແດດຫຼົບຝົນເນາະ. ບໍ່ແມ່ນພໍຫຼົບແດດຫຼົບຝົນນະ ມັນເກີນ. ຖືວ່າເຮືອນມື້ນີ້ກະຕອນແລງນີ້ ຊ່ຳຊິຮອດຕອນແລງ ບ່າວຝົນກໍບໍ່ຮູ້ມັນຊິຮອດຂັ້ນຕອນໃດເນາະ ມີແຕ່ວ່າຖ້າລຸ້ນຖ້າຊົມໄປພ້ອມກັນ. ທາງບ່າວຝົນແລ້ວກໍບ່າວເຈັບກໍລຸ້ນໄປນຳກັນ ແລ້ວກໍຊິອັບເດດໃຫ້ພໍ່ໃຫ້ແມ່ໄດ້ເບິ່ງອີກເທື່ອໜຶ່ງເນາະ. ບ້ານພໍ່ເຖົ້າ ເຮືອນພໍ່ເຖົ້າ ໜ່ວຍ 6 ເຮືອນເລກທີ 093. ໂທ້ ມານີ້ນ້ອງຮານ ຮູ້ສຶກຈັ່ງໃດທີ່ວ່າເຫັນເຮືອນແບບໃກ້ຊິເປັນຮູບເປັນຮ່າງແລ້ວ ເປັນຊົງແນວນີ້? ຮູ້ສຶກດີໃຈ ແລ້ວກໍຕື່ນເຕັ້ນ ເພາະວ່າບໍ່ເຄີຍໄດ້ເຮືອນແບບນີ້. ອໍ ຂະໜາດບໍ່ທັນແລ້ວນ້ອງກໍຍັງຕື່ນເຕັ້ນເນາະ. ໂດຍ. ຄັນແລ້ວຈັກຊິສ່ຳໃດ ບໍ່ຢ້ານໄຫ້ບໍ່ຈັກ. ບ່າວຝົນກໍຖ້າລຸ້ນໄປພ້ອມກັນເນາະກັບນ້ອງ. ເອົາ ຝາກຂອບອົກຂອບໃຈຜູ້ໃຫຍ່ແດ່ ທີ່ວ່າເພິ່ນໄດ້ຊ່ອຍເຫຼືອນ້ອງມາຕະຫຼອດ. ໂດຍ ກໍຂໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນທຸກທ່ານ ແລະກະ FC ທຸກທ່ານທີ່ເຂົ້າມາເບິ່ງມາຊົມທາງອັນທີມງານເດີ. ກໍຂໍຂອບໃຈຫຼາຍໆ ຂໍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ກໍຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ແຕ່ສິ່ງນັ້ນເດີ. ສົມການປາດຖະໜາ ຫຼືວ່າໄປໃສມາໃສກໍມີແຕ່ຄົນຮັກຄົນຫອມ ໄປໃຫ້ຮອດ ຈົນໃຫ້ເຖິງ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ຢ່າເຈັບຢ່າຈົນເດີ ສາທຸ. ໂດຍ ໂດຍ ເອົາ ຂອບໃຈ ຂອບໃຈນ້ອງ. ໂດຍ. ມີແຕ່ວ່າຖ້າລຸ້ນໄປນຳກັນຫັ້ນແຫຼະ ອ້າຍກໍລຸ້ນພ້ອມກັນ ບໍ່ແຕ່ອ້າຍ ແລ້ວກໍນ້ອງຮານ ຄອບຄົວນ້ອງຮານ ແລ້ວກໍຜູ້ໃຫຍ່ໃຈບຸນທາງຝັ່ງໄທ. ໂດຍ. ເພິ່ນກໍຢາກເບິ່ງຄວາມສຳເລັດບ້ານນ້ອງຮານເນາະພີ່ນ້ອງ. ຂອບໃຈ ຂອບໃຈ. ໂດຍ. ອ້າວ ໂອເຄເນາະພໍ່ແມ່ພີ່ນ້ອງ ບ່າວຝົນແລ້ວກໍບ່າວເຈັບກໍໄດ້ອັບເດດບ້ານນ້ອງຮານ ໃຫ້ຜູ້ໃຫຍ່ໃຈບຸນ ແລ້ວກໍໃຫ້ FC ທຸກໆທ່ານໄດ້ເບິ່ງໄດ້ຊົມແລ້ວເນາະ. ທາງບ່າວຝົນ ແລ້ວກໍບ່າວເຈັບ ແລ້ວກໍຄອບຄົວນ້ອງຮານ ກໍໄດ້ລຸ້ນໄປພ້ອມກັນເນາະ ວ່າມັນຊິອອກຊົງໃດ ແບບໃດ ງາມຂີ້ລ້າຍ ກໍຖ້າລຸ້ນໄປພ້ອມກັນເນາະພີ່ນ້ອງ. ບ່າວຝົນກໍບໍ່ມີແນວຊ່ອຍເນາະມື້ນີ້. ໂດຍ. ເພາະວ່າທາງ ເພາະທາງເພິ່ນກໍໄດ້ຂຶ້ນຕັດຫຼັງຄາ ຈັກຊິຂຶ້ນຫຼາຍຄົນກໍບໍ່ໄດ້ ຢ້ານຫັກເນາະພີ່ນ້ອງ. ເອົ້າ ເປັນຈັ່ງໃດບ່າວຝົນກໍຂໍຂອບອົກຂອບໃຈຜູ້ໃຫຍ່ໃຈບຸນ ແລະ FC ທຸກໆທ່ານເນາະ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວຝົນແຕ່ຕົ້ນຈົນຈົບເນາະ. ບ່າວຝົນກໍຂໍອວຍພອນໃຫ້ທາງແມ່ໆ ແລ້ວກໍ FC ແລ້ວກໍຜູ້ໃຫຍ່ໃຈບຸນທຸກທ່ານ ຈົ່ງມີສຸຂະພາບທີ່ແຂງແຮງ ບໍ່ເຈັບບໍ່ໄຂ້ເດີ ບໍ່ຈົນ ລ່ຳໆລວຍໆ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເດີ ເບິດສູ່ຜູ້ສູ່ຄົນ. ເອົ້າ ບ່າວຝົນກໍຊິຂໍເດີນທາງກັບກ່ອນເນາະພີ່ນ້ອງ. ພໍ້ກັນຄລິບໜ້າ ສຳລັບຄລິບນີ້ບ່າວຝົນຂໍກ່າວຄຳວ່າສະບາຍດີເດີ. ບາຍບາຍ.